ສະຫວັດດີ FC ທຸກໆຄົນເນາະ. ມື້ນີ້ເຮົາຈະມາຣີວິວລຳຊຸບເປີເຮວີໜ້ອຍໜຶ່ງເນາະ. ນີ້ກໍມີເວລາໜ້ອຍໜຶ່ງເນາະ ກໍຊິມາຣີວິວລຳຊຸບເປີເຮວີໃຫ້ເບິ່ງເນາະ ວ່າມັນເປັນຈັ່ງໃດເນາະ. ອັນໂຕນີ້ເປັນຂອງແທ້ເດີ ຈາກປະເທດສະວີເດັນເນາະ ນຳເຂົ້າ ສິນຄ້ານຳເຂົ້າ. ໂຕນີ້ເຂົາເຈົ້າຈະເຮັດງາມເນາະພີ່ນ້ອງເນາະ. ເປັນແບບນີ້ເນາະພີ່ນ້ອງເນາະ. ເດ້ FX Super Heavy Audi ເນາະ. ຄວາມຍາວແມ່ນ 500 ມິນລີເນາະ. ບໍ່ຢາກແຈ້ງປານໃດເນາະ. ນີ້ Super Heavy Audi ເນາະ 500 ມິນລີເນາະ ຄວາມຍາວເນາະ. ນ້ອຍເນາະ ໂຕນີ້ ລຳໂຕນີ້ນ້ອຍເບົາພີ່ນ້ອງ. ນີ້ ຖອດອອກມາໄດ້ເລີຍເນາະ. ນີ້ເນາະ ຫັນໄດ້ໝົດເນາະ. ນີ້ພີ່ນ້ອງ ຢູ່ທາງໃນເຂົາເຈົ້າຈະໃສ່ຢາງເດີ ໃສ່ໂອລິງເນາະ. ຢູ່ທາງໃນບູດນີ້ເນາະ ເຂົາເຈົ້າຈະໃສ່ໂອລິງພີ່ນ້ອງ ໃສ່ໂອລິງຢູ່ທາງໃນສອງໂຕເນາະ. ກອບກໍງ່າຍໆເດ້ເນາະ ຫັນເຂົ້າໄປເນາະ. ໂຕນີ້ເຂົາເຈົ້າຈະໃຫ້ນ້ຳມັນມາໃສ່ ໃຫ້ໃສ່ເດີ ເຂົາເຈົ້າຈະໃຫ້ນ້ຳມັນມາໃຫ້ໃສ່. ໂຕນີ້ເນາະ ຫັນເຂົ້າໄປແບບນີ້ເນາະ ປະກອບ ເບົາເດີ ນ້ຳໜັກເບົາເນາະ ເບົາກວ່າລຳເລັກຫຼາຍພີ່ນ້ອງ. ທາງກົກເຂົາຈະໝາຍໃຫ້ເນາະ ທາງນີ້ເນາະ ໝາຍເປັນຂີດວົງໃຫ້ເນາະ. ແຫຍ່ເຂົ້າໄປເລີຍພີ່ນ້ອງ. ແຫຍ່ເຂົ້າໄປແບບນີ້ເນາະ ຊົນມັນເນາະ ແບບນີ້ເນາະ ຫັນເຂົ້າໄປ. ເກັບສຽງໂຕນີ້ເນາະ ເກັບສຽງອິນໂດນີ້ໃສ່ໄດ້ເລີຍເນາະ ເກັບສຽງອິນໂດກໍໃສ່ໄດ້ເນາະ ຢູ່ປາຍແບບນີ້ເນາະ. ຂອບ 16 ມິນເດີໂຕນີ້ນະ. ໂອ້ ຄັກຫຼາຍພີ່ນ້ອງເນາະ. ໂຕນີ້ເປັນລຳຍາວ 50 ຊັງເດີ ມາສົມທຽບກັບລຳເລັກເບິ່ງເນາະ. ລຳລາຄາສູງນີ້ເຮົາຈະບໍ່ໄດ້ນຳເຂົ້າເນາະ. ຄັນວ່າຖ້າຜູ້ໃດຢາກໄດ້ກໍມີແຕ່ສັ່ງເນາະ. ລຳນີ້ມັນລາຄາສູງຫຼາຍພີ່ນ້ອງເນາະ ຂອງຕ່າງປະເທດນີ້ເນາະ. ກໍມີແຕ່ລຳໂຕລາຄາສູງໆເນາະ ຂອງເມືອງນອກນີ້ເນາະພີ່ນ້ອງເນາະ. ໂຕໃດກໍມີແຕ່ໂຕລາຄາທີ່ວ່າສູງໆ ບໍ່ມີໂຕເປັນລາຄາຕ່ຳເນາະພີ່ນ້ອງເນາະ ລາຄາສູງໆ. ໂຕນີ້ເປັນລຳເລັກເນາະ ນີ້. ໂອ້ ລຳເລັກນີ້ໜັກຫຼາຍພີ່ນ້ອງ. ຊາເບິ່ງສອງລຳນີ້ເນາະ ສອງລຳຊຸບເປີເຮວີພີ່ນ້ອງ ຍັງບໍ່ໜັກເທົ່າລຳເລັກໜຶ່ງໂຕພີ່ນ້ອງ. ໜັກຫຼາຍລຳເລັກນີ້ເນາະ ໜັກຫຼາຍ ຍາວຄືກັນເດີ 50 ຊັງຄືກັນ ແຕ່ວ່າລຳຊຸບເປີເຮວີມັນຈະນ້ອຍເບົາເນາະ ຂອບລຳມັນຈະເບົາ ເປັນຂອບລຳຂອງອາລູເດີໂຕນີ້ເດີ ມັນຈະນ້ອຍເບົາ ໃສ່ໄດ້ກັບຟັກຕໍທອກເອເນາະ. ໃຜຢາກໃຫ້ກຶ່ງໃສ່ຊຸດໂລດໂຕໃດກໍສັ່ງເຂົ້າມາໄດ້ເນາະ ໂຕນີ້ເນາະ ກຶ່ງໃສ່ຊຸດໂລດໂຕໃດ ເຮັດໃສ່ຊຸດໂລດໂຕໃດເນາະ ເຂົາເຈົ້າຈະເຮັດລະອຽດຫຼາຍພີ່ນ້ອງ ງາມ ເປັນວູດສະແຕນເລດ ໂຕນີ້ມັນຊິແຂງເນາະ ເຫຼັກສະແຕນເລດພີ່ນ້ອງ ງາມຫຼາຍ ງາມ. ຊຸດໂລດເນາະ ເຮົາມີຊຸດໂລດຟັກຕໍ ໂຕນີ້ເຮົາກໍກຳລັງຊິອັບເກຣດໃຫ້ລູກຄ້າເນາະພີ່ນ້ອງເນາະ. ເຄື່ອງມານຳໂຮງງານມັນແຂງໂພດເນາະພີ່ນ້ອງນີ້ ເກືອບງາງບໍ່ລວນເນາະ. ສ່ຳນີ້ກໍຍິງ 20 ປາຍບາດ 20 ປາຍນັດມັນກໍໝົດແລ້ວລົມເນາະ ກັບອັບເກຣດເຫຼັກໂຕປ່ຽນແຫວນນີ້ໃຫ້ລູກຄ້າ ທາງອີ່ຫຍັງເນາະ ຂ້າພະເຈົ້າກໍລືມແລ້ວເນາະ ທາງຫຼວງພະບາງບໍ ປະມານນັ້ນເນາະ. ຫຼວງພະບາງ. ລຳຊຸບເປີເຮວີໂຕນີ້ແມ່ນວ່າ ອັນນັ້ນອັດຕະປືເນາະພີ່ນ້ອງເນາະ ຂອງອັດຕະປື. ໂຕນີ້ແມ່ນວ່າຂອງອີ່ຫຍັງ ບໍ່ແກ້ວເນາະ. ໂຕນີ້ແມ່ນວ່າບໍ່ແກ້ວ ໂຕນີ້ອັດຕະປືເນາະ 50 ຊັງຄືດຽວ ຂອງລູກຄ້າສັ່ງເນາະ. ສອງໂຕນີ້ເນາະ ມາຣີວິວໃຫ້ພີ່ນ້ອງໄດ້ເບິ່ງເນາະ. ພີ່ນ້ອງເຮົາຈະ ຫຼັງຈາກຫ່າງຫາຍໄປຫຼາຍມື້ແລ້ວເນາະ ຂ້າພະເຈົ້າກໍໄດ້ໄປທົດລອງລຳ ບັນດາລຳ ແລ້ວກໍເອົາຄວາມຮູ້ມາໃຫ້ພີ່ນ້ອງໜ້ອຍໜຶ່ງເນາະ ມາຕອນມາຝາກພີ່ນ້ອງໜ້ອຍໜຶ່ງ ສຳລັບຄວາມໄວຂອງແຕ່ລະລຳຍາວລຳສັ້ນພີ່ນ້ອງ. ສຳລັບລຳສັ້ນນີ້ເນາະ ໄລຍະ 40 ຊັງລົງມານີ້ ຖືວ່າເຮົາໄວ ຄວາມໄວຢູ່ 890 880 ເນາະ 870 ນີ້ຖືວ່າໂອເຄດີເນາະ. ຖ້າລຳຍາວ ຕາມເຮົາທົດລອງເບິ່ງ ແມ່ນວ່າ 40 ຊັງຂຶ້ນໄປຫັ້ນ ຄວາມໄວຢູ່ 890 ເຖິງ 950 ໄດ້ສະບາຍເນາະ ຖືວ່າກຸ່ມນີ້ຍັງໂອເຄຢູ່. ສຳລັບລຳຍາວລຳສັ້ນນີ້ ຄວາມແຮງແຕກຕ່າງກັນເດີພີ່ນ້ອງເດີ. ສຳລັບຄວາມແຮງ ຄວາມ ຄັນວ່າຜູ້ໃດ ພີ່ນ້ອງຜູ້ໃດເນາະ ຢາກອັບເກຣດກະໂທເຂົ້າມາເນາະ ແຊັດເຂົ້າມາ ຢາກໄດ້ເຄື່ອງອັບເກຣດໄປປ່ຽນ ຂ້າພະເຈົ້າກໍສົ່ງໃຫ້ເນາະ. ເຄື່ອງອັບເກຣດນີ້ສິ່ງສຳຄັນທີ່ສຸດເນາະ ຂອງອັນປືນເນາະ. ປືນເຮົາບໍ່ແມ່ນບໍ່ໂອເຄພີ່ນ້ອງເນາະ ເຮົາຕ້ອງກວດເບິ່ງແລັກມັນ ລົມມັນໄຫຼບໍ່ເນາະ ປ່ຽນສາໂຊເປີລີນ ແບນມັນພີ່ນ້ອງເນາະ ເພື່ອໃຫ້ມັນໂດນລົມໄວ ອີ່ຫຍັງ ໂອລິງມັນເນາະ ຕ້ອງປ່ຽນໃຫ້ສາມັນພີ່ນ້ອງ. ບໍ່ຈຳເປັນຈະໄດ້ແປງຫຼາຍດອກພີ່ນ້ອງ ປືນໃຫ້ມັນເຂົ້າກຸ່ມຫັ້ນ ປ່ຽນສາຊຸດແບນ ແລ້ວກໍລະສະປຣິງນີ້ເນາະ ໃຫ້ມັນໄຫຼ ມັນກໍໂອເຄແລ້ວເນາະ. ລຳມັນດີພີ່ນ້ອງ ແລັກມັນດີ ສະປຣິງມັນດີນີ້ ຖືກໂລດເນາະພີ່ນ້ອງ. ອັນນີ້ພີ່ນ້ອງກ່ອນຈະຊື້ ພີ່ນ້ອງຕ້ອງສຶກສາດີໆ ພີ່ນ້ອງເນາະ. ເງິນຖິ້ມໄປບໍ່ແມ່ນງ່າຍໆເນາະ ກວ່າຈະໄດ້ປືນໜຶ່ງກະບອກພີ່ນ້ອງ ເຂົ້າມາໃຊ້ຫັ້ນນະ. ປືນນີ້ເຮົາຊື້ມາຍິງ ເຮົາຕ້ອງໄດ້ອັບເກຣດ ໄດ້ແປງມັນພີ່ນ້ອງ. ບໍ່ແມ່ນວ່າເຮົາຊື້ມາໂຊເນາະ ເຮົາຊື້ມາໃຊ້ມາຍິງ ບໍ່ແມ່ນເຮົາເອົາມາໂຊພີ່ນ້ອງ. ຖ້າເອົາມາໂຊນີ້ບໍ່ອັບເກຣດບໍ່ແປງກໍໄດ້. ອັນນີ້ເຮົາຊື້ມາຍິງມາລ່າເນາະພີ່ນ້ອງເນາະ ກໍຕ້ອງແປງໃຫ້ມັນໄຫຼ ມັນຈຶ່ງຈະຖືກຫັ້ນເນາະ. ອັນນີ້ບໍ່ແມ່ນຊື້ມາໄວ້ເບິ່ງພີ່ນ້ອງ ຊື້ມາໃຊ້ ຊື້ເພື່ອອອກລ່າຫາກິນ ຫຼືວ່າເພື່ອຄວາມສະໜຸກສະໜານ ເພື່ອໄວ້ເບຍໄວ້ຫຍັງເນາະ ພີ່ນ້ອງເນາະ. ບໍ່ວ່າແຕ່ປືນອີ່ຫຍັງພີ່ນ້ອງ ແຕ່ງມັນໄດ້ດີເທົ່າໃດເນາະ ໃສ່ສະປຣິງດີເທົ່າໃດ ໃສ່ແບນດີເທົ່າໃດ ມັນກໍແຮງແມ່ນຂຶ້ນເທົ່ານັ້ນພີ່ນ້ອງ. ລຳດີເນາະ ລຳໂຕນີ້ກໍຄ່ອນຂ້າງວ່າລາຄາສູງໆ ພີ່ນ້ອງ. ມາກົດໂລເນາະ ຫວັງຄາບອນ ໃຜຢາກໄດ້ກໍທັກເຂົ້າມາເນາະ. ທ້າຍມັນຈະເປັນແບບນີ້ລະ ຝາກຕໍ່ເດີ. ໂຕນີ້ເສັງເອົາຂຶ້ນເອົາລົງໄດ້ເນາະ ໂຕນີ້ເນາະ ເອົາຂຶ້ນເອົາລົງໄດ້ ຫັນນັອດໂຕນີ້ເນາະ ເອົາຂຶ້ນເອົາລົງໄດ້ເນາະ. ສຳລັບປືນມາຍິງບໍ່ເຂົ້າກຸ່ມກໍມີຫຼາຍບັນຫາເນາະພີ່ນ້ອງເນາະ. ໜຶ່ງກໍກວດເບິ່ງລູກມັນເນາະ ຖ້າຄືຂ້າພະເຈົ້າເວົ້າໄປຫຼາຍໆຄລິບ ອັນ ຖ້າລູກມອນເຕີບໍ່ຖືກ ຕ້ອງໃສ່ຫົວລົມ ຫົວລົມບໍ່ຖືກມາໃສ່ມອນເຕີໂລດ. ບໍ່ຈຳເປັນຈະປ່ຽນວ່າ ບາງຄົນນີ້ຍິງ 18 ບໍ່ຖືກໄປຍິງ 19 ມັນກໍບໍ່ຖືກຄືກັນຫັ້ນແຫຼະເນາະ. ຜ່ານມາເຮົາເຈີມາຫຼາຍໆບັນຫາເນາະ ແບບນີ້ ຫຼາຍໆຄົນຍັງບໍ່ທັນເຂົ້າໃຈຢູ່ໂຕນີ້ນະເນາະ. ຫຼາຍໆຄົນທັກເຂົ້າມາຢາກໃຫ້ຂ້າພະເຈົ້າອັບເກຣດໃຫ້ເນາະ ເພາະວ່າຂ້າພະເຈົ້າກໍບໍ່ຢາກມີເວລາແດ່ເນາະ. ຖ້າຊື້ນຳເຮົາ ເຮົາກໍຈະອັບເກຣດໃຫ້ ແລ້ວແຕ່ລູກຄ້າສັ່ງເນາະ ສັ່ງວ່າອັບເກຣດຫຼືບໍ່ອັບ. ຄັນບໍ່ອັບເຮົາກໍໄດ້ລາຄາຕ່ຳ ຄັນວ່າອັບລາຄາມັນກໍສູງແດ່ເນາະ. ແຕ່ວ່າເຮົາຈະບໍ່ໄດ້ແປງຫຼາຍເທື່ອ ຖ້າເຮົາແຕ່ງຫຼາຍແລ້ວນະ ມັນຈະບໍ່ມັກກະຈຸກກະຈິກ ພີ່ນ້ອງເນາະ. ຖ້າເຮົາບໍ່ແຕ່ງມັນ ຖືວ່າເຄື່ອງປືນເຮົາຖືວ່າມັກກະຈຸກກະຈິກ. ປື ປືນອີ່ຫຍັງ ຟັກຕໍ ທອກເອນະ ອີ່ຫຍັງກະຢ່າແຫຼະເນາະ. ຖ້າເຮົາບໍ່ແຕ່ງມັນ ໂອ້ ອັນຕະລາຍພີ່ນ້ອງເນາະ. ໜ້ອຍວອກທີ່ສຸດ ຊື້ມາຍິງຖືກເລີຍນະເນາະ. ປືນດຽວນີ້ນີ້ບໍ່ຄືຢ່າງປືນສະໄໝກ່ອນພີ່ນ້ອງ. ບໍ່ຄືຢ່າງປືນແຕ່ກ່ອນ ປືນແຕ່ກ່ອນເພິ່ນເຮັດດີ ເຮັດຄັກເນາະ. ໄລຍະ 2 ປີຫຼັງໆ 1 ປີ ຫຼືວ່າ 2 ປີຫຼັງໆນີ້ເພິ່ນເຮັດດີ. ລຳທີເຄອີ່ຫຍັງເພິ່ນກໍເຮັດດີ. ດຽວນີ້ນີ້ ຖ້າບໍ່ຊ່າງຊື້ບໍ່ຊ່າງຫານີ້ ມັນກໍຊິຖືກຂອງຮ້າຍເນາະ ຂອງທີ່ບໍ່ດີເຂົ້າມານະ. ໂຕນີ້ລຳ TX 800 ເນາະ ໃສ່ກັບຊຸດໂຫຼດ ຕາກຕິໂກ້ ຟັກຕໍ ທອກເອ ລຳ ໂຕນີ້ລຳບໍ່ໄດ້ກູນແທ້ເນາະ ຂອງແທ້ເນາະ ໃສ່ກັບໂຫຼດ 09 ພີ່ນ້ອງເນາະ. ໂຕນີ້ລຳບໍ່ໄດ້ກູນເນາະ ໂຕນີ້ TX 800 ໂຕນີ້ເນາະ. ໃຜຢາກໄດ້ລຳອີ່ຫຍັງກໍທັກເຂົ້າມາເນາະ. ຢາກໃຫ້ລອງລຳໃຫ້ເບິ່ງກະ ເຈົ້າກໍຊິຍິງລອງໃຫ້ເບິ່ງເນາະ ຢາກໃຫ້ທົດລອງເນາະ. ມັກກອນໂລອັນນີ້ເນາະ ມັກເປັນສີທອງກອນໂລອັນນີ້ກໍມີເນາະ ນ້ອງເນາະ. ອັນນີ້ ຖ້າຫາກວ່າປືນເຮົາບໍ່ເຂົ້າກຸ່ມ ເຮົາກໍຕ້ອງກວດເບິ່ງເນາະ ຄືເຂົາເຈົ້າເວົ້າໄປ. ປືນນີ້ຊື້ມາໃຊ້ມາຍິງ ບໍ່ແມ່ນເອົາມາໂຊ. ມາຍິງຕ້ອງໃຫ້ມັນຖືກເນາະ ບໍ່ແມ່ນວ່າຊື້ໄປມ້າງເນາະ ປືນນີ້ເນາະ ເຮົາຊື້ໄປຍິງ ໄປມີແຕ່ມ້າງນັ້ນມ້າງນີ້ເນາະ ພີ່ນ້ອງບໍ່ຮູ້ມ້າງ. ບາງຄົນນີ້ດີບໍ່ດີນີ້ເຟຊ້ຳ ເຄື່ອງນີ້ເຟ ນັອດກໍຫຼຸຍ ອີ່ຫຍັງກໍຫຼຸຍໄປໝົດ ມ້າງເຂົ້າມ້າງອອກເນາະ ພີ່ນ້ອງເນາະ. ກ່ອນຈະຈັດຊື້ຈັດຫານີ້ ພີ່ນ້ອງຕ້ອງກວດເບິ່ງເນາະ ກວດເບິ່ງວ່າເຂົາເຈົ້າເຮັດໂຕໃດໃຫ້ດີແທ້ບໍ່ເນາະ. ໃຜຊື້ເຄື່ອງນຳຂ້າພະເຈົ້ານີ້ ສະປຣິງເກົ່ານີ້ ສະປຣິງເລີມນີ້ ເຮົາກໍສົ່ງຄືນໃຫ້ເນາະ ແຫວນເປັນແຫວນເປັນສະປຣິງເລີມນີ້ເນາະ ເຮົາສົ່ງຄືນໃຫ້. ເອົາ ກໍຈະມີຄລິບສັ້ນໆເນາະ ທີ່ອອກມາຣີວິວໃຫ້ພີ່ນ້ອງເບິ່ງເນາະ ກໍມີທັງລຳຊຸບເປີເຮວີ ແລ້ວກໍລຳທົ່ວໄປເນາະ ແລ້ວກໍຍັງມີເກັບສຽງ ລຳກິບໄມ້ເນາະ. ແບບນີ້ພີ່ນ້ອງ ງາມໆ ງາມແທ້ເນາະ ງາມແທ້ໆ ເກັບສຽງອິນໂດເນາະ. ໂຕນີ້ງຽບຫຼາຍສຽງ ໂອ້ຍ ຄັບ ຈະເອົາໂຕໜຶ່ງມາຫັນໃຫ້ເບິ່ງອີກເນາະ. ຫັນໂຕນີ້ອອກເນາະ. ລຳຊຸບເປີເຮວີນີ້ກໍໃຊ້ຫຼາຍເລີຍ ຊື້ເລີຍ. ນີ້ ນ້ຳໜັກເບົາຫຼາຍພີ່ນ້ອງ ປືນເຮົາເບົາຫຼາຍ ຄັນຖ້າໃສ່ລຳໂຕນີ້ເນາະ. ຖືວ່າລຳໂຕນີ້ນີ້ ຄາດກະວ່າ 100 ແມັດນີ້ 100 ແມັດ 100 ປາຍແມັດນີ້ ຖືວ່າທຳມະດາ ຍັງທຳມະດາເນາະ ຖືວ່າຍັງໂອເຄດີຢູ່. ຈະ ຕົ້ນຫຼັກໆແມ່ນວ່າຍິງລູກສະຫຼັກເນາະ ລຳໂຕນີ້ເນາະ ແຕ່ວ່າລູກທົ່ວໄປກໍຍິງໄດ້ເນາະ. ຖ້າໃຜຢາກຮູ້ລາຍລະອຽດຫຼາຍກວ່ານີ້ນະ ກໍເຂົ້າໄປເບິ່ງຊ່ອງ FX Air Gun ຂອງອັນນ່າ ຕ່າງປະເທດເນາະ ຫຼືວ່າເຢຍລະມັນອີ່ຫຍັງ ປະມານຝຣັ່ງ ອັງກິດ ປະມານນັ້ນເນາະ. ເອົາ ທ້າຍນີ້ກໍຂໍອົບຂອບໃຈນຳທ່ານຜູ້ຊົມທຸກໆຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງຂ້າພະເຈົ້າເນາະ. ຝາກກົດໄລກົດແຊເນາະ ຖ້າຫາກມີຄວາມຮູ້ອີ່ຫຍັງ ຂ້າພະເຈົ້າຈະມາບອກມາເລົ່າໃຫ້ຟັງເນາະ. ອາການປືນຂອງທ່ານເນາະ ວ່າເປັນແນວໃດ ວ່າຖືກຕາມເຮົາເວົ້າຫຼືບໍ່ເນາະ. ຂໍຂອບໃຈຫຼາຍໆເນາະ ທີ່ເຂົ້າມາຮັບຊົມ.